ສະບາຍດີ FC ທຸກຄົນເນາະ, ມື້ນີ້ຂ້າພະເຈົ້າມີບົດກອນບົດໜຶ່ງຈະມາອ່ານໃຫ້ FC ໄດ້ຟັງນຳກັນເນາະ. ບົດກອນນັ້ນຈະມ່ວນຫຼືບໍ່ມ່ວນກໍໃຫ້ຕິດຕາມຊົມໄດ້ເລີຍເນາະ. ບັດນີ້ຈົນໄດ້ພົບພໍ້ເຈົ້າ, ໃຈຫ່ວງຄະນຶງຫາ, ແສນອຸລາໃນກາຍ, ບໍ່ຫ່ວງໃຜເລີຍແລ້ວ. ທຸກເວລາແລງເຊົ້າ, ໃນໃຈຄິດຕໍ່, ເປັນຫ່ວງໃຍແຕ່ເຈົ້າ, ພະນາງນ້ອງມິ່ງຂວັນແທ້ແລ້ວ. ແຕ່ແລ້ວ ພາຍໃນໃຈນາດນ້ອງ ພັດລາເລີງເມີນເສີຍ, ຈາກຈິດໃຈທີ່ເຄີຍຫວງແຫນພຽງເຈົ້າ, ຈາກຈິດໃຈພຽນສ້າງ ເຄີຍທຸ່ມເທທຸກຢ່າງ, ຈິດໃຈຄິດຮ່ຳຫ້ວຍ ຮ້ອນໄຫ້ຮ່ຳໄຫ້, ຄິດອີກ ຄິດທົບທວນອີກຄັ້ງ, ຄາວໜຶ່ງເມືອຫຼັງ, ໃຈທີ່ມັນເຄີຍພັງ ກໍກັບມາອີກຄັ້ງ, ຢາກຈະຈັບເອົາມີດມາແທງໃຫ້ມັນມຸ່ນພຸ້ນນາ. ແຕ່ແລ້ວໝາກຫົວໃຈແທ້ໆ ຊິແທງໄດ້ຈັ່ງໃດ? ນີ້ລະນໍເພິ່ນເວົ້າ ປາກຮ້າຍໃຈຄິດເຖິງ, ໃຈໜຶ່ງຢາກຈະໜີ ແຕ່ອີກໃຈພັດຍັງຕ້ອງ, ໃຈໜຶ່ງຢາກລາເຈົ້າ ອີກໃຈຫາກເປັນຫ່ວງ, ເພາະດວງໃຈນ້ອຍໆ ຫາກມີເຈົ້າຢູ່ຂ້າງໃນຫັ້ນນາ. ແຕ່ງໂດຍອາຈານບຸນເພັງເນາະ. ເອົາ ຜ່ານການອ່ານບົດກອນຂອງຂ້າພະເຈົ້າກະໝົດພຽງສ່ຳນີ້ເນາະ. ບົດກອນເປັນຈັ່ງໃດ FC ມ່ວນຫຼືບໍ່ມ່ວນກະໃຫ້ອັນນັ້ນຄອມເມັນລົງໃນໃຕ້ຄອມເມັນເດີ, ເພາະວ່າມັນຈະເປັນຫົນທາງໄປໃຫ້ຂ້າພະເຈົ້າໄດ້ເຮັດຄລິບອີກຕໍ່ໄປເນາະ, ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ. ຝາກຕິດຕາມແດ່ເດີ, ຂໍຂອບໃຈ.